ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ພວກເຮົາກໍຍັງຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄປພ້ອມກັບການສ້າງຜົນງານຂະບວນການ ເພື່ອຫວນຄືນປະຫວັດມູນເຊື້ອການເຄື່ອນໄຫວຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ໄປພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ກໍພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ເພື່ອໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຂົງເຂດຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ໃນວັນທີ 3 ທັນວາ 2025 ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ໂຄສົກຂອງຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການປະກາດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງທ່ານໃຫ້ຮູ້ວ່າ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 311/ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະກາດເອົາວັນອາທິດກົງກັບວັນທີ 22 ກຸມພາ 2026 ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ດັ່ງນັ້ນ, ວັນທີ 22 ກຸມພາທີ່ຈະມາເຖິງນີ້ ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະ ຊີວິດການເມືອງຂອງປະຊາຊົນລາວບັນດາເຜົ່າ ໃນຖານະຜູ້ເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງອຳນາດລັດ, ເຊິ່ງເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ເປັນວັນທີ່ປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງທົ່ວປະເທດ ຈະໄດ້ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາງໜ້າຕົນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງທ້ອງຖິ່ນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພົນລະເມືອງລາວ, ນິຕິບຸກຄົນ ແລະ ການຈັດຕັ້ງ, ພ້ອມກັນສູ້ຊົນພັດທະນາປະເທດຊາດ ເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວທີ່ພົ້ນເດັ່ນ ເປັນຕົ້ນແມ່ນ ກອງປະຊຸມປຶກສາຫາລືວ່າດ້ວຍການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ. ທ່ານປະທານສູນກາງສະຫະພັນແມ່ຍິງລາວ ຕ້ອນຮັບການເຂົ້າຢ້ຽມຢາມພົບປະຂອງທູດພິເສດດ້ານຄວາມສະເໝີພາບຍິງຊາຍອົດສະຕາລີ. ກອງປະຊຸມເຜີຍແຜ່ລະດັບຊາດຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງທາງເພດຜ່ານທາງດິຈິຕອນ ແລະ ກອງປະຊຸມສຳມະນາວຽກງານການຕ້ານການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ. ເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມປຶກສາຫາລືກ່ຽວກັບການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ ຈັດຂຶ້ນໃນຕອນເຊົ້າວັນທີ 3 ທັນວາ 2025 ໂດຍການເປັນປະທານຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ ແລະ ທ່ານ ບິລາສ ອູແລງ ເຊບເດີຣານີ ຜູ້ຕາງໜ້າອົງການຢູນິເຊັບປະຈຳ ສປປ ລາວ. ມີຕາງໜ້າຈາກຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ບັນດາກະຊວງ, ອົງການ, ຕາງໜ້າຫ້ອງການ, ກົມຂອງສູນກາງສະຫະພັນແມ່ຍິງລາວ, ຕາງໜ້າອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີການປົກປ້ອງເດັກຈາກການແຕ່ງດອງກ່ອນໄວອັນຄວນ ຈາກຮອງຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ການນຳສະເໜີຮ່ວມກ່ຽວກັບຄວາມຮຸນແຮງຕໍ່ເດັກຈາກອົງການຢູນິເຊັບ ແລະ ອົງການ UNFPA. ຫຼັງຈາກນັ້ນໄດ້ແບ່ງກຸ່ມສົນທະນາໃນຫົກຫົວຂໍ້ຄື ກົດໝາຍ ແລະ ນະໂຍບາຍ, ການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນສຳລັບວຽກງານການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ຕ້ານການໃຊ້ຄວາມຮຸນແຮງຕໍ່ເດັກ, ບໍລິການໃນການຊ່ວຍເຫຼືອຍຸຕິທຳ ແລະ ກົນໄກການສົ່ງຕໍ່, ບາງຮີດຄອງທີ່ເປັນອັນຕະລາຍຕໍ່ເດັກ, ການແຕ່ງດອງຂອງເດັກ, ຂໍ້ມູນ, ການຄົ້ນຄວ້າ, ຫຼັກຖານ ແລະ ການຕິດຕາມ ແລະ ການຂູດຮີດທາງເພດ ເພື່ອການຄ້າຂາຍເດັກ ແລະ ແມ່ຍິງ. ເຊິ່ງຫົວຂໍ້ທັງໝົດນີ້ລ້ວນແຕ່ມີຄວາມສຳຄັນ ເພື່ອຮັບປະກັນໃຫ້ການສ້າງແຜນດຳເນີນງານ 2026 ຫາ 2030 ທີ່ກວມເອົາວຽກງານການປ້ອງກັນ ແລະ ແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ມີຄວາມສອດຄ່ອງກົມກ່ຽວ ແລະ ບໍ່ຊ້ຳຊ້ອນກັນ, ຈຶ່ງຈຳເປັນຕ້ອງໄດ້ມີການປຶກສາຫາລື ແລະ ປະກອບຄຳຄິດຄຳເຫັນຈາກພາກສ່ວນກ່ຽວຂ້ອງ ໃນການຄົ້ນຄວ້າ, ປຶກສາຫາລື ເພື່ອຊອກໃຫ້ເຫັນບັນຫາທີ່ຄ້າຍຄືກັນຂອງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ, ລວມທັງວິທີການໃນການປ້ອງກັນ ແລະ ແກ້ໄຂຄວາມເປັນເອກະພາບຮ່ວມກັນ ແລະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານສິດທິເດັກ, ວຽກງານສົ່ງເສີມຄວາມສະເໝີພາບຍິງຊາຍ ແລະ ຄວາມຮັບຜິດຊອບຂອງແມ່ຍິງໃນການເຂົ້າຮ່ວມ ແລະ ການມີສ່ວນຮ່ວມໃນວຽກງານສັນຕິພາບ ແລະ ຄວາມໝັ້ນຄົງທີ່ຍືນຍົງໃນຂອບເຂດທົ່ວປະເທດ ແລະ ພາກພື້ນ. ໄດ້ປົກປ້ອງ ແລະ ສົ່ງເສີມສິດທິເດັກໃນທຸກຂະແໜງການ ແລະ ທຸກພາກສ່ວນຕ່າງໆໃນສັງຄົມ. ວັນທີ 8 ທັນວາ 2025 ທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມຄະນະ ໄດ້ຕ້ອນຮັບການເຂົ້າຢ້ຽມຢາມພົບປະຂອງທູດພິເສດດ້ານຄວາມສະເໝີພາບຍິງຊາຍອົດສະຕາລີ ນຳໂດຍທ່ານນາງ ມິເຊລ ໂອເບີນ ທູດສຳພັນທະໄມຕີສຳລັບວຽກງານຄວາມສະເໝີພາບລະຫວ່າງຍິງຊາຍ, ທ່ານນາງ ເບນິຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ ພ້ອມຄະນະ, ມີຕາງໜ້າຈາກຫ້ອງການ, ກົມຈັດຕັ້ງພະນັກງານ ພ້ອມດ້ວຍພະນັກງານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ ສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການພົບປະໃນຄັ້ງນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງວຽກງານຂອງສູນກາງສະຫະພັນແມ່ຍິງລາວໃນໄລຍະຜ່ານມາ ແລະ ແຜນວຽກງານໃນຕໍ່ໜ້າ. ພ້ອມດຽວກັນນີ້, ທ່ານນາງ ບຸນເຫຼືອ ຈັນທະພົມມາ ຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ ກໍໄດ້ລາຍງານສະພາບລວມໃນການຈັດຕັ້ງປະຕິບັດວຽກງານພາຍໃນສູນ, ໂດຍສະເພາະແມ່ນວຽກງານການປົກປ້ອງ ແລະ ຊ່ວຍເຫຼືອຜູ້ຖືກເຄາະຮ້າຍ, ທັງປຶກສາຫາລືກ່ຽວກັບວຽກງານດັ່ງກ່າວ ເພື່ອການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ໄດ້ຮັບໝາກຜົນ ແລະ ເປັນຮູບປະທຳຍິ່ງຂຶ້ນ. ໂອກາດນີ້ທັງສອງຝ່າຍໄດ້ປຶກສາຫາລືກັນໃນການສືບຕໍ່ໃຫ້ການສະໜັບສະໜູນວຽກງານພັດທະນາແມ່ຍິງ ເປັນຕົ້ນ ການແລກປ່ຽນບົດຮຽນທີ່ດີໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມສະເໝີພາບບົດບາດຍິງຊາຍ, ພາວະຄວາມເປັນຜູ້ນຳ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ, ສະໜັບສະໜູນການຝຶກອົບຮົມໄລຍະສັ້ນກ່ຽວກັບການພັດທະນາຊັບພະຍາກອນມະນຸດເພດຍິງ, ສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ, ການສົ່ງເສີມຄວາມສະເໝີພາບຍິງຊາຍໄລຍະສັ້ນ ແລະ ໄລຍະຍາວຢູ່ພາຍໃນ ແລະ ຕ່າງປະເທດ, ຝຶກອົບຮົມການດຳເນີນທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ແກ່ແມ່ຍິງເພື່ອແກ້ໄຂຊີວິດການເປັນຢູ່ ແລະ ສ້າງລາຍໄດ້ໃຫ້ແກ່ຄອບຄົວ ແລະ ວຽກງານອື່ນໆ. ກອງປະຊຸມເຜີຍແຜ່ລະດັບຊາດຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງທາງເພດຜ່ານທາງອອນລາຍ ຈັດຂຶ້ນໃນວັນທີ 8 ທັນວາ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ເພື່ອຢຸດຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທຸກຄົນຜ່ານທາງດິຈິຕອນ, ໂດຍການເປັນປະທານຮ່ວມຂອງທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ບັກຕິຍໍ ກາດີໂຣຟ ຜູ້ຕາງໜ້າອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳ ສປປ ລາວ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການ, ສູນກາງສະຫະພັນແມ່ຍິງລາວ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ທັງແບບເຊິ່ງໜ້າ ແລະ ອອນລາຍ. ກອງປະຊຸມຄັ້ງນີ້ຈັດຂຶ້ນໃນໂອກາດ 16 ວັນແຫ່ງການລະນຶກວັນສາກົນ ເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ເຊິ່ງຫົວຂໍ້ໃນປີ 2025 ແມ່ນ ຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ, ເຊິ່ງເປັນຫົວຂໍ້ທີ່ສຳຄັນ, ໂດຍສະເພາະໃນຂະນະທີ່ໃນໂລກ, ກໍຄືໃນຂົງເຂດອາຊຽນ ແລະ ປະເທດລາວ ພວມປະເຊີນໜ້າກັບສິ່ງທ້າທາຍທັງໃນຮູບແບບເກົ່າ ແລະ ຮູບແບບໃໝ່ ທີ່ມາພ້ອມກັບຄວາມກ້າວໜ້າດ້ານດິຈິຕອນ. ໃນຊຸມປີມໍ່ໆມານີ້, ການປ່ຽນຜ່ານສູ່ຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ບໍ່ພຽງແຕ່ຂະຫຍາຍໂອກາດທາງດ້ານເສດຖະກິດສັງຄົມເທົ່ານັ້ນ, ແຕ່ຍັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການໃຫ້ຂໍ້ມູນບໍ່ຖືກຕ້ອງ, ບິດເບືອນຄວາມຈິງ, ການສົ່ງຕໍ່ຮູບພາບສ່ວນຕົວທີ່ບໍ່ໄດ້ຮັບການຍິນຍອມ, ການຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ສ້າງດ້ວຍ AI, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການຈັດຫາເພື່ອບັງຄັບຂາຍບໍລິການທາງເພດ, ການແຕ່ງດອງກ່ອນໄວ, ການຄ້າມະນຸດ, ລວມໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພຂອງຜູ້ຖືກເຄາະຮ້າຍ. ຕໍ່ໜ້າສະພາບການດັ່ງກ່າວ, ອາຊຽນໄດ້ໃຫ້ຄວາມສຳຄັນໃນການແກ້ໄຂບັນຫາ, ໂດຍໄດ້ພ້ອມກັນຜັນຂະຫຍາຍວາລະການພັດທະນາຂອງສາກົນເຂົ້າສູ່ອາຊຽນ, ພາຍໃຕ້ການສະໜັບສະໜູນຂອງອົງການ UNFPA ປະຈຳພາກພື້ນອາຊີປາຊີຟິກ. ອາຊຽນໄດ້ລິເລີ່ມຂະບວນການໂຄສະນາຂອງອາຊຽນເພື່ອຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທາງອອນລາຍ, ຮຽກຮ້ອງໃຫ້ມີການຈັດຕັ້ງປະຕິບັດຄື ບໍ່ກໍຄືບໍ່ ເພື່ອຍົກລະດັບຄວາມຮັບຮູ້, ຄວາມເຂົ້າໃຈຕໍ່ບັນຫາດັ່ງກ່າວ, ສົ່ງເສີມພຶດຕິກຳອອນລາຍທີ່ມີຄວາມຮັບຜິດຊອບ ແລະ ທັງເປັນການກຽມຄວາມພ້ອມໃຫ້ກັບແມ່ຍິງ, ເດັກຍິງ ແລະ ຜູ້ທີ່ພົບເຫັນເຫດການ, ລວມທັງຜູ້ຊາຍ ແລະ ເດັກຊາຍ, ໃຫ້ຮູ້ວິທີຮັບມືທີ່ຖືກຕ້ອງ, ເຊັ່ນ ການລາຍງານ, ການຂໍຄວາມຊ່ວຍເຫຼືອ ຫຼື ໃຫ້ຄວາມຊ່ວຍເຫຼືອທັນເວລາ. ກອງປະຊຸມຄັ້ງນີ້ເປັນການຜັນຂະຫຍາຍເຂົ້າສູ່ຂະບວນການໂຄສະນາຂອງ ສປປ ລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງຫວັງໃນການສ້າງພື້ນທີ່ດິຈິຕອນທີ່ປອດໄພກວ່າ ແລະ ເປັນປະໂຫຍດຍິ່ງຂຶ້ນ. ພ້ອມນີ້ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີກ່ຽວກັບຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງຜ່ານທາງອອນລາຍ ແລະ ທາງເພດ ແລະ ຈັດເວທີສົນທະນາຮ່ວມກັນເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຕື່ມອີກ. ກອງປະຊຸມສຳມະນາວຽກງານຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ ເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ຈັດຂຶ້ນໃນລະຫວ່າງວັນທີ 8 ຫາ 9 ທັນວາ 2025 ໂດຍຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຮ່ວມກັບອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳ ສປປ ລາວ, ມີຕາງໜ້າຈາກຫ້ອງການ, ກົມ, ສູນ, ຫ້ອງການ ຄຊກມດ ສູນກາງສະພາແມ່ຍິງລາວ, ກະຊວງເຕັກໂນໂລຊີ ແລະ ການສື່ສານ, ຄະນະໂຄສະນາອົບຮົມສູນກາງພັກ, ກະຊວງປ້ອງກັນຄວາມສະຫງົບ, ກະຊວງສາທາລະນະສຸກ, ອົງການໄອຍະການປະຊາຊົນສູງສຸດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຈັດສຳມະນາໃນຄັ້ງນີ້ເປັນການສືບຕໍ່ໃນການຈັດຕັ້ງຜັນຂະຫຍາຍຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງທາງເພດຜ່ານທາງອອນລາຍ ແລະ ເປັນໜຶ່ງໃນກິດຈະກຳໂຄສະນາ 16 ວັນ ແຫ່ງການເຄື່ອນໄຫວເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນເພື່ອຍຸຕິການໃຊ້ຄວາມຮຸນແຮງທາງດ້ານດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ເຊິ່ງຜູ້ເຂົ້າຮ່ວມໄດ້ຮັບຟັງການໃຫ້ຄວາມຮູ້ກ່ຽວກັບຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ການນຳສະເໜີຜົນການຄົ້ນຄວ້າກ່ຽວກັບການໃຊ້ຄວາມຮຸນແຮງທີ່ໃຊ້ເຕັກໂນໂລຊີອຳນວຍຄວາມສະດວກ, ພ້ອມທັງໄດ້ແບ່ງກຸ່ມສົນທະນາກ່ຽວກັບການປ້ອງກັນການໃຊ້ຄວາມຮຸນແຮງຜ່ານທາງດິຈິຕອນ ແລະ ການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກຄວາມຮຸນແຮງຜ່ານທາງດິຈິຕອນ, ເພື່ອລະດົມແນວຄວາມຄິດຈາກແຕ່ລະພາກສ່ວນທີ່ເຂົ້າຮ່ວມ, ເພື່ອໃຫ້ວຽກງານດັ່ງກ່າວມີຄວາມສອດຄ່ອງກັບສະພາບສັງຄົມປັດຈຸບັນ. ພ້ອມນີ້ຍັງໄດ້ຈັດເວທີສົນທະນາໃນຫົວຂໍ້ ການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກຄວາມຮຸນແຮງຜ່ານທາງອອນລາຍ ທີ່ໄດ້ເນັ້ນໃຫ້ເຫັນກ່ຽວກັບນະໂຍບາຍ ແລະ ນິຕິກຳ ແລະ ການຊ່ວຍເຫຼືອດ້ານຂໍ້ມູນໃນລະບົບອອນລາຍ, ການດຳເນີນຄະດີຂອງເຈົ້າໜ້າທີ່ຕຳຫຼວດ, ການຊ່ວຍເຫຼືອທາງດ້ານສັງຄົມ ແລະ ການຊ່ວຍເຫຼືອທາງດ້ານສຸຂະພາບ, ໂດຍມີຕາງໜ້າຈາກກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງປ້ອງກັນຄວາມສະຫງົບ, ສູນກາງສະຫະພັນແມ່ຍິງລາວ ແລະ ກະຊວງສາທາລະນະສຸກ ຮ່ວມສົນທະນາແລກປ່ຽນໃຫ້ຄວາມຮູ້, ບົດຮຽນປະສົບການໃຫ້ກັບຜູ້ເຂົ້າຮ່ວມຕື່ມອີກ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນກໍແມ່ນຂ່າວການເຄື່ອນໄຫວທີ່ພົ້ນເດັ່ນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຖັດໄປ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບ ແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຈະພາທ່ານໄປຮັບຊົມການຜະລິດເປັນສິນຄ້າ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ການຕ່ຳຫູກທໍໄໝ ແມ່ນເປັນເອກະລັກທີ່ເປັນມູນເຊື້ອຂອງແມ່ຍິງລາວມາຕັ້ງແຕ່ດົນນານ. ເອື້ອຍນ້ອງແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ ມີມູນເຊື້ອດຸໝັ່ນໃນການຕ່ຳຫູກທໍໄໝ ເປັນເອກະລັກສະເພາະທີ່ສືບທອດມາຮອດປັດຈຸບັນ. ດັ່ງນັ້ນ, ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງພາຍໃນບ້ານ ໃຫ້ມີວຽກເຮັດງານທຳທີ່ໝັ້ນຄົງ, ທັງເປັນການສົ່ງເສີມສີໄມ້ລາຍມືອັນປານີດ, ເຮັດໃຫ້ໄດ້ມາດຕະຖານ ແລະ ຮັບປະກັນຄຸນນະພາບ ເພື່ອດຶງດູດລູກຄ້າ ແລະ ໃຫ້ລູກຄ້າຍອມຮັບໃນສີມືຂອງເອື້ອຍນ້ອງແມ່ຍິງພາຍໃນບ້ານ. ດັ່ງນັ້ນ, ສະຫະພັນແມ່ຍິງເມືອງຕຸ້ມລານ ຈຶ່ງໄດ້ເຮັດໜັງສືສະເໜີເຖິງຄະນະນຳຂອງເມືອງ ເພື່ອຂໍອະນຸຍາດສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ຂອງສະຫະພັນແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ. ໃນໄລຍະຜ່ານມາ, ສະຫະພັນແມ່ຍິງເມືອງຕຸ້ມລານຂອງພວກເຮົາກໍໄດ້ລົງມາຊຸກຍູ້ກ່ຽວກັບກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງເມືອງຕຸ້ມລານ ແລະ ຍ້ອນວ່າໃນເມືອງຕຸ້ມລານນີ້ແມ່ນຖືເປັນສຳຄັນສຳລັບການຕ່ຳແຜ່ນແພເນາະ ຂອງເອື້ອຍນ້ອງແມ່ຍິງຂອງພວກເຮົາ ແລະ ເປັນຮີດຄອງສືບຕໍ່ກັນມາຕັ້ງແຕ່ໃດເນາະ. ສະຫະພັນແມ່ຍິງເມືອງຂອງພວກເຮົາໄດ້ລົງຊຸກຍູ້ແຕ່ຕົ້ນປີ 2020 ເນາະ ໃຫ້ສ້າງກຸ່ມຫັດຖະກຳຕ່ຳແຜ່ນໃນຈຳນວນ 10 ຄອບຄົວ. ທາງສະຫະພັນແມ່ຍິງຂອງພວກເຮົາກໍໄດ້ລົງມາຊ່ວຍເຫຼືອເນາະ ເບື້ອງຕົ້ນແມ່ນໃນຈຳນວນເງິນ 5 ລ້ານກີບ ເພື່ອເປັນທ່າແຮງໃຫ້ເຂົາເນາະ ໃນການສ້າງກຸ່ມຫັດຖະກຳຕ່ຳແຜ່ນ. ໃນຈຳນວນ 10 ຄອບຄົວນັ້ນ ໄດ້ຄອບຄົວໜຶ່ງ 500,000 ກີບເນາະ ທີ່ວ່າສະຫະພັນແມ່ຍິງພວກເຮົາໄດ້ລົງມາປຸກລະດົມຊຸກຍູ້ເຂົາເນາະ ສືບທອດອັນນັ້ນ ຮີດຄອງປະເພນີເນາະ ເພາະວ່າຊົນເຜົ່າກະຕ່າງຂອງພວກເຮົາແມ່ນການຕ່ຳແຜ່ນແພນີ້ ຖືເປັນອາຊີບສຳຮອງຈາກການເຮັດໄຮ່ເຮັດນາເນາະ ແມ່ນການຕ່ຳຫູກທໍໄໝນີ້. ການຕ່ຳຫູກທໍໄໝຂອງສະຫະພັນແມ່ຍິງຂອງພວກເຮົານີ້ ໄດ້ຕ່ຳເຖິງຍາມແລ້ງ ແລະ ຍາມຝົນ ເຖິງວ່າເຂົາຈະອອກໄປທຳການຜະລິດ ແຕ່ວ່າສະມາຊິກແມ່ຍິງເຮົາກໍໄດ້ອອກໄປຕ່ຳຢູ່ໄຮ່ຢູ່ນາເນາະ ເພື່ອວ່າຊອກແຫຼ່ງລາຍຮັບໃຫ້ຄອບຄົວເນາະ. ທິດທາງໃນຕໍ່ໜ້າເນາະ ພວກເຮົາກໍໄດ້ຊຸກຍູ້ ແລ້ວກໍໃຫ້ເຂົາໄດ້ຕ່ຳເປັນສິນຄ້າເນາະ ຄືປັດຈຸບັນນີ້ກໍມີສ່ວນຫຼວງຫຼາຍເນາະ ທີ່ວ່າອັນນັ້ນ ທີ່ເຂົາຕ່ຳແລ້ວເນາະ ແລ້ວພວກເຮົາໄດ້ມາສົ່ງເສີມເຂົາ ໄດ້ຮັບຈາກເຂົາ ແລ້ວໄປສົ່ງຂາຍອອກອັນນັ້ນ ຕ່າງເມືອງຕ່າງແຂວງເນາະ ແລ້ວກະນຳອັນນັ້ນ ຕົວແທນເນາະ ຄືມັນມີຕົວແທນຂອງເມືອງເຮົາກໍມີຫຼາຍຄອບຄົວເຕີບ ທີ່ວ່າເຂົາໄດ້ນຳໄປວາງສະແດງຢູ່ໃນງານຕ່າງໆເນາະ ຂອງເມືອງຂອງແຂວງ. ສຳລັບໃນທົ່ວເມືອງຕຸ້ມລານຂອງພວກເຮົານີ້ເນາະ ສະຫະພັນແມ່ຍິງຂອງພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບການຕ່ຳແຜ່ນເນາະ ຢູ່ໃນທົ່ວເມືອງນີ້ເນາະ ບໍ່ໃຫ້ວ່າງງານຫັ້ນແຫຼະ ໃຫ້ມີວຽກເຮັດງານທຳເນາະ ເພື່ອສ້າງອາຊີບເສີມ. ເຮົາກໍໄດ້ລົງຊຸກຍູ້ແຕ່ລະບ້ານ ນອກຈາກບ້ານດອນບຸງກໍຍັງມີອີກ 36 ບ້ານເນາະ ເມືອງຕຸ້ມລານເຮົາມີ 37 ບ້ານ ພວກເຮົາກໍໄດ້ລົງຊຸກຍູ້ກ່ຽວກັບການຕ່ຳແຜ່ນນີ້ເນາະ ແລະ ເພື່ອເປັນລາຍໄດ້ຫັ້ນແຫຼະ ໃຫ້ແກ່ຄອບຄົວ. ການຕ່ຳຂອງກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງບ້ານດອນບຸງ ແມ່ນຈະເນັ້ນສິ້ນຢູ່ຫ້າລາຍ ທີ່ມີມາແຕ່ດົນນານແລ້ວ ຄື ສິ້ນມັດໝີ່ລາຍປາຜາອອງ, ສິ້ນມັດໝີ່ລາຍຂີ້ເຂັບແມງດາ, ສິ້ນມັດໝີ່ລາຍຕາແຂ້, ໄສ້ອ່ຽນ, ໃບລາຍ, ສິ້ນມັດໝີ່ລາຍຂຸນລູນາງອົ້ວ, ສິ້ນມັດໝີ່ລາຍຕັດຜົມ. ໃນຈຳນວນຫ້າລາຍນີ້ ແມ່ນສາມາດແປຮູບເປັນຜະລິດຕະພັນໄດ້ຫຼາຍຊະນິດຕື່ມອີກ ແລະ ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງເມືອງຕຸ້ມລານ. ສຳລັບການຂາຍ ແມ່ນທາງສະຫະພັນແມ່ຍິງເມືອງ ໄດ້ນຳເອົາຜະລິດຕະພັນຂອງກຸ່ມໄປຂາຍເວລາມີງານສະເຫຼີມສະຫຼອງວັນສຳຄັນຕ່າງໆ ຢູ່ພາຍໃນເມືອງ, ແຂວງ ແລະ ຕ່າງແຂວງ. ນອກຈາກນັ້ນກໍມີລູກຄ້າທັງພາຍໃນ ແລະ ຕ່າງປະເທດ ທີ່ມາທ່ອງທ່ຽວໃນເມືອງ ແລ້ວນຳມາຊື້ຢູ່ບ້ານເລີຍ, ຊຶ່ງລາຄາເລີ່ມຕົ້ນແມ່ນ 100,000 ກີບຕໍ່ຜືນຂຶ້ນໄປ, ຊຶ່ງສະເລ່ຍລາຍຮັບບາງຄອບຄົວແມ່ນ 46 ລ້ານກີບຕໍ່ປີ. ຜ່ານການສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ສາມາດເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງແມ່ຍິງນັບມື້ນັບດີຂຶ້ນ, ເປັນການສ້າງອາຊີບທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງກໍຄືຄອບຄົວ, ເພື່ອເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ແລະ ພັດທະນາດີຂຶ້ນເທື່ອລະກ້າວ. ສຳລັບທິດທາງໃນຕໍ່ໜ້າ ແມ່ນຈະປັບປຸງຜະລິດຕະພັນທີ່ມີຢູ່ແລ້ວໃຫ້ມີຄຸນນະພາບ ແລະ ໄດ້ຮັບມາດຕະຖານຕາມຄວາມຕ້ອງການຂອງຕະຫຼາດ. ນອກຈາກນັ້ນ ແມ່ນຈະສ້າງຮ້ານວາງສະແດງສິນຄ້າທີ່ເປັນເອກະລັກຂອງເຜົ່າຕື່ມອີກ. ເຮັດອາຊີບຕັ້ງແຕ່ ແຕ່ກ່ອນນະ ເຮັດແບບຕ່ຳຕະຫຼອດນະ ຕ່ຳແບບໃຫ້ຊ່ວຍພີ່ນ້ອງ ແລ້ວກໍໃຫ້ເລີຍນະ. ບາງເທື່ອກໍໄດ້ຂາຍແດ່ ໄດ້ແລກປ່ຽນແດ່ ເຮັດນີ້ນະ. ຈົນມາຮອດປັດຈຸບັນນີ້ກໍໄດ້ອັນນັ້ນ ສະຫະພັນແມ່ຍິງໄດ້ຊຸກຍູ້ຫັ້ນນະ ຊຸກຍູ້ໃຫ້ທຶນມາ ກໍເລີຍໄດ້ເອົາສະມາຊິກປະມານ 10 ຄົນນີ້ ມາຕ່ຳ. ໂອ້ຍ ແຕກຕ່າງຫຼາຍ ແບບວ່າເຮົາມີຊີວິດການເປັນຢູ່ນີ້ກໍດີຂຶ້ນກວ່າເກົ່າ ລາຍຮັບໄດ້ສູງ. ບໍ່ ຕອນນັ້ນເຮົາກໍຂາຍແບບວ່າ ທຳອິດຫັ້ນ ແບບຝ້າຍມັນລາຄາມັນບໍ່ແພງຫັ້ນເນາະ ລາຄາບໍ່ແພງຫັ້ນນະ ຕອນນັ້ນຫັ້ນຜືນໜຶ່ງ 50,000 ບັດມາຮອດປັດຈຸບັນນີ້ ແສນປາຍຕໍ່ຜືນຫັ້ນນະ. ສົມມຸດວ່າເຮົາຊື້ຫັ້ນ ຄັນວ່າເຮົາຊິໄລ່ນັ້ນ ບໍ່ໄດ້ ບໍ່ທັນກຳໄລຫັ້ນນະ ໃນນັ້ນນະ ຫາກະພໍໄດ້ເຮັດໄປຫັ້ນນະ ແບບວ່າບໍ່ມີເວລາເຮົາເຮັດ ເວລາເຮົາວ່າງເຮົາກໍເຮັດຕອນນັ້ນ. ໂດຍເວລາເຮົາຕ່ຳສິ້ນນີ້ ອຸປະສັກແບບວ່າ ເວລາເຮົາຍ້ອມນີ້ນະ ເຮົາຍ້ອມມັນສີມັນບໍ່ຂຶ້ນຫັ້ນນະ ສີບໍ່ຂຶ້ນສອງສາມເທື່ອເຈົ້າກໍຍ້ອມນັ້ນຫັ້ນແຫຼະ ບາງເທື່ອມັນກໍສີບໍ່ຂຶ້ນ ມັນກໍເປັນຈັ່ງຊີ້ແຫຼະ ເຫັນບໍ່ ນີ້ມັນແຕກນັ້ນນີ້. ອີກຢ່າງເຮົາກໍມັດນີ້ ມັດບາງເທື່ອຄັນເຊືອກບໍ່ງາມ ມັນກໍສີມັນກໍຊ້ຳໝົດຫັ້ນນະ ແກ້ເວລາເຮົາຕ້ອງຍ້ອມໃໝ່ ສອງສາມເທື່ອເຮົາກໍຍ້ອມຢູ່ຫັ້ນແຫຼະ. ແນວນັ້ນຕອນມັນເປືອງມັນຫຍຸ້ງຫັ້ນ ຫຍຸ້ງຕອນເວລາເຮົາຍ້ອມຫັ້ນບໍ່ຂຶ້ນຫັ້ນ. ສົມມຸດວ່າເຮົາຊື້ອັນນັ້ນຖົງໜຶ່ງຫັ້ນນະ ຊື້ຫັ້ນ ເຈົ້າຍ້ອມເທື່ອໜຶ່ງຫັ້ນ ຄັນວ່າຕິດດີຫັ້ນເທື່ອໜຶ່ງກໍໄດ້ແດ່ ອັນນີ້ສີ່ຫ້າເທື່ອກໍຍ້ອມນະຫັ້ນ ແນວນັ້ນ ສີບໍ່ງາມກໍຍ້ອມຢູ່ຫັ້ນແຫຼະ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນການສ້າງເສດຖະກິດຄອບຄົວໂດຍການຜະລິດເປັນສິນຄ້າ ເຊິ່ງເຮັດໃຫ້ຄອບຄົວນັ້ນມີຢູ່ມີກິນ ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບມາພົບກັນໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າເມື່ອວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ກໍເປັນປະຈຳເຊັ່ນເຄີຍ. ຖ້າຫາກທ່ານຜູ້ຊົມທ່ານໃດຕ້ອງການຢາກມີຄຳຄິດຄຳເຫັນ ຫຼືວ່າຂໍ້ຕຳໜິຕິຊົມອັນໃດ, ທ່ານກໍໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ພ້ອມດຽວກັນນີ້, ທ່ານຍັງສາມາດຮັບຊົມລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ຫຼືວ່າຈະເຂົ້າໄປທີ່ເວັບໄຊຂອງພວກເຮົາທີ່ www.laowomenunion.org.la. ແລະ ພ້ອມດຽວກັນນີ້ ທາງລາຍການຂໍຝາກກັນໄວ້ຕື່ມເນາະວ່າ ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມຮຸ່ນສືບທອດ ທີ່ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ ເວລາໜ້າທີ່ຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.